ພິທີເປີດການບຳບັດຟື້ນຟູສຸຂະພາບໃຫ້ຜູ້ຕິດຢາເສບຕິດຊຸດທີ 18 ພ້ອມທັງໂຄສະນາຜົນຮ້າຍຂອງຢາເສບຕິດ ແລະ ການຝຶກອົບຮົມເຕັກນິກກະສິກຳ ໂດຍການເປັນປະທານຂອງທ່ານ ສົມລິດ ພອນປະເສີດ ປະທານຄະນະກຳມະການປົກຄອງເມືອງສິງ ແຂວງຫຼວງນ້ຳທາ, ມີພັນໂທ ທວງໄຊ ດວງມາລາ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງຫຼວງນ້ຳທາ, ມີທ່ານ ຢາງປິງ ຮອງຫົວໜ້າພະແນກຕໍ່ຕ້ານ ແລະ ປາບປາມຢາເສບຕິດ ຂອງກອງບັນຊາການ ປກສ ເມືອງຫຼ້າ ສາທາລະນະລັດປະຊາຊົນຈີນ, ທ່ານ ເຢາຈີນ ປະທານບໍລິສັດຈິງກູນ້ຳທາພັດທະນາກະສິກຳຈຳກັດ, ມີຫົວໜ້າຄະນະກອງບັນຊາການ ປກສ ເມືອງສິງ, ມີຄະນະຮັບຜິດຊອບແກ້ໄຂບັນຫາຢາເສບຕິດຂັ້ນແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງ, ແຂກຖືກເຊີນ, ອົງການຈັດຕັ້ງບ້ານ, ຕະຫຼອດຮອດຜູ້ເຂົ້າຮັບການບຳບັດເຂົ້າຮ່ວມ. ໃນພິທີ ພັນໂທ ແຕະ ອຸດົມ ຫົວໜ້າພະແນກສູນປິ່ນປົວ ແລະ ຟື້ນຟູຜູ້ຕິດຢາເສບຕິດ ປກສ ແຂວງຫຼວງນ້ຳທາ ໄດ້ລາຍງານຫຍໍ້ໃນການຈັດຕັ້ງປະຕິບັດການບຳບັດໃນຊຸດນີ້ ມີຜູ້ສະໝັກເຂົ້າຮັບການບຳບັດທັງໝົດ 35 ຄົນ, ຍິງເກົ້າຄົນ, ເຊິ່ງມາຈາກສີ່ບ້ານຄື ບ້ານນານ້ອຍມີ 24 ຄົນ, ຍິງຫົກຄົນ, ບ້ານຫຍ້າໄຊເກົ່າສີ່ຄົນ, ບ້ານຫ້ວຍຕາດຫ້າຄົນ, ຍິງໜຶ່ງຄົນ ແລະ ບ້ານຈາວັງໃໝ່ມີສອງຄົນ, ຍິງສອງຄົນ. ພວກກ່ຽວແມ່ນທາງອຳນາດປົກຄອງບ້ານໄດ້ມອບໃຫ້ຄະນະຮັບຜິດຊອບເປັນຜູ້ບຳບັດ, ເຊິ່ງການບຳບັດແມ່ນກຳນົດໄລຍະເວລາ 30 ວັນ. ວິທີການບຳບັດແມ່ນຈະໄດ້ນຳໃຊ້ຢາຫຼວງ ແລະ ອື່ນໆ ເຂົ້າໃນການປິ່ນປົວຕາມອາການ ເພື່ອຟື້ນຟູສຸຂະພາບ ພ້ອມທັງຕິດຕາມຈົນກວ່າສຸຂະພາບຂອງຜູ້ບຳບັດແຂງແຮງດີ. ໄດ້ກຳນົດແຜນເຄື່ອນໄຫວກິດຈະກຳປະຈຳວັນຢ່າງລະອຽດ. ນອກຈາກຈະໄດ້ຮັບການປິ່ນປົວຟື້ນຟູສຸຂະພາບແລ້ວ, ຜູ້ຮັບການບຳບັດຍັງຈະໄດ້ຮັບການຝຶກອົບຮົມວຽກງານກະສິກຳ ເປັນຕົ້ນແມ່ນພື້ນຖານເຕັກນິກການປູກເຫັດຫູໜູ ທັງໃນເຮືອນຮົ່ມ ແລະ ກ້ອງຕົ້ນໄມ້, ເຕັກນິກການໃສ່ປຸຍພືດ ແລະ ຕົ້ນໄມ້ຕ່າງໆ, ເຕັກນິກການປູກພືດ ແລະ ການດູແລຮັກສາມາຄາເດເມຍ ແລະ ເຕັກນິກການຄວບຄຸມພະຍາດ ແລະ ສັດຕູພືດຕົ້ນຢາງພາລາ. ພາຍຫຼັງໄດ້ຮັບການບຳບັດສຳເລັດ, ໃຫ້ພວກກ່ຽວມີເງື່ອນໄຂ ຫຼື ຕ້ອງການເຂົ້າສະໝັກເຮັດວຽກນຳບໍລິສັດຈິງກູນ້ຳທາພັດທະນາກະສິກຳຈຳກັດ ກໍສາມາດເຂົ້າມາສະໝັກເຮັດວຽກນຳທາງບໍລິສັດໄດ້. ພ້ອມນີ້, ທາງພະແນກກວດກາ ແລະ ຄວບຄຸມຢາເສບຕິດ ກໍໄດ້ຂຶ້ນໂຄສະນາຜົນຮ້າຍຂອງຢາເສບຕິດ ເນື່ອງໃນວັນສາກົນຕ້ານຢາເສບຕິດຄົບຮອບ 39 ປີ ແລະ ສະເໜີປະມວນກົດໝາຍ ແລະ ສາລະຄະດີກ່ຽວກັບຢາເສບຕິດ ໃຫ້ຜູ້ທີ່ເຂົ້າຮັບການບຳບັດໄດ້ຮັບຮູ້ຕໍ່ກັບຜົນຮ້າຍຂອງຢາເສບຕິດ. ໂອກາດດັ່ງກ່າວ, ທ່ານ ສົມລິດ ພອນປະເສີດ ໃຫ້ກຽດໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບຕ້ານສະກັດກັ້ນຢາເສບຕິດ, ພາກສ່ວນທີ່ກ່ຽວຂ້ອງ, ພ້ອມທັງຂອບໃຈມາຍັງບໍລິສັດຈິງກູນ້ຳທາພັດທະນາກະສິກຳຈຳກັດ ທີ່ໄດ້ປະກອບທຶນ ແລະ ອຸປະກອນຈຳນວນໜຶ່ງຊ່ວຍເຫຼືອເມືອງສິງໃນການເປີດສູນບຳບັດ, ເຮັດໃຫ້ບັນຫາຢາເສບຕິດຢູ່ເມືອງສິງໄດ້ຫຼຸດໜ້ອຍຖອຍລົງເທື່ອລະກ້າວ.